ສະບາຍດີທ່ານຜູ້ຊົມ, ມື້ນີ້ກໍຊິພາມາເລາະເບິ່ງຢູ່ຕະຫຼາດເນາະ ວ່າເປັນຈັ່ງໃດຈັ່ງຊີ້ນະ. ຊ່ວງນີ້ອັດຕາເງິນເຟີ້ຂຶ້ນສູງແຮງ ແລ້ວກໍເຄື່ອງຂອງນີ້ກໍແພງຂຶ້ນຫຼາຍໆ. ສາເຫດທີ່ເຮັດໃຫ້ເງິນເຟີ້ນີ້ກໍຂ້າພະເຈົ້າເດົາເອົາເອງເນາະ ກໍຄິດວ່າເປັນຍ້ອນແມ່ຄ້າແມ່ຂາຍເຮົານີ້ແຫຼະ ຢາກໄດ້ເຄື່ອງທີ່ຂ້າມມາຈາກຝັ່ງໄທ ຝັ່ງໄທຫັ້ນນະ ຈຳເປັນຕ້ອງໄປແລກຫາເອົາເງິນບາດ, ເຊິ່ງຢາກໄດ້ເງິນບາດໄປຊື້ ກໍຕ້ອງໃຫ້ມູນລະຄ່າຂຶ້ນສູງໆ. ຄືຕົວຢ່າງເຊັ່ນວ່າ ຂ້ອຍນີ້ຊິແລກນຳເຈົ້າເນາະ 600,000 ຈັ່ງຊີ້ ແຕ່ວ່າອີກຄົນໜຶ່ງມາໃໝ່ ນີ້ນະ ຂ້ອຍໃຫ້ 650,000 ຈັ່ງຊີ້ ເພື່ອຢາກໄດ້ເງິນບາດນັ້ນໄປຊື້ເອົາຂອງ. ອັນນີ້ຄືສິ່ງທີ່ເຮັດໃຫ້ເງິນຂອງເຮົານະເຟີ້ຂຶ້ນ ເຟີ້ຂຶ້ນ ສູງຂຶ້ນ ສູງຂຶ້ນ ຍ້ອນການເກນກັນນີ້ເອງເນາະ. ອັນນີ້ຄືຄວາມເຫັນແກ່ຕົວຂອງປະຊາຊົນລາວເອງ ອັນນີ້ເປັນສ່ວນໜຶ່ງ ແລະ ອີກສ່ວນໜຶ່ງກໍຄືວ່າ ດຽວປັດຈຸບັນນີ້ຄວາມເດືອດຮ້ອນຂອງປະຊາຊົນກໍເລີຍກາຍເປັນສິ່ງທີ່ແກ້ໄຂໄດ້ຍາກເນາະ ເມື່ອເງິນເຟີ້ ເງິນອີ່ຫຍັງ ແລ້ວກໍເຮັດໃຫ້ປະຊາຊົນນີ້ຈຳເປັນຕ້ອງຢາກອອກໄປຫາເງິນຕ່າງປະເທດ ເງິນຕາຕ່າງປະເທດມາໃຊ້. ເພາະສະນັ້ນກໍເລີຍເຮັດໃຫ້ປະເທດຊາດລາວເຮົານີ້ຂາດແຮງງານ ຂາດຄົນທີ່ຈະມາເຮັດງານພາຍໃນປະເທດເນາະ. ແລ້ວກະອີກບັນຫາທີສອງກໍຄືນ້ຳມັນແພງ ແລ້ວບັດນີ້ຖະໜົນຫົນທາງພັດເປັນບໍ່ເປັນຂຸມກຸກະ ການເດີນທາງຍາກລຳບາກແຮງ. ເອົາ ປະຊາຊົນລາວເຮົາກໍຕ້ອງໄດ້ສູ້ໄດ້ຊົນ ທຳມາຫາກິນຕາມອັດທະຍາໄສ.